ມື້ອື່ນຊື້ສັງກະສີຈັກແຜ່ນອ້າຍ? ຄັນວ່າໂຕ ບໍ່ ຈັກແຜ່ນ ເອົາ ໂອ້ ຈັກແຜ່ນວະ? 23 ແຜ່ນ ທັງລົບ 23 ແຜ່ນກັບລົບເລີຍ. ໂດຍ ໂດຍ. ແຜ່ນເທົ່າໃດແຜ່ນໜຶ່ງ? ຄັນໂຕຖືກຫັ້ນ 38,000 ແຜ່ນໜຶ່ງ. 38. ແມ່ນ. ໂຕແພງໆໜ້ອຍໜຶ່ງອີກ ລອງເບິ່ງ. ໂຕແພງໜ້ອຍໜຶ່ງກໍ 48 ກັບ 50. 50. ແມ່ນ. ຄັນຊັ້ນກໍຊື້ໂຕ 50 ເລີຍຊັ້ນ. ເອີ ຄັນໄດ້ໂຕ ຫຼືວ່າ ດີຄືກັນ ມັນ ຫຼືວ່າເຮົາຊິເອົາເງິນໃຫ້ຈຸອ້າຍເລີຍໄປຊື້ ໄດ້ບໍ່? ລຽບຮ້ອຍພີ່ນ້ອງເນາະ. ໂອນເງິນໃຫ້ອ້າຍຊ່າງແດງພີ່ນ້ອງເນາະ ເພາະວ່າແມ່ພິມລາວ ມາສອງເບື້ອງມັນແຮງ ບໍ່ມີນ້ຳຕາເລີຍ. ແມ່ພິມລາວໃຫ້ໂບນັດວ່າຊັ້ນຊະ ໃຫ້ແກ່ອ້າຍແດງເພິ່ນ ທີມງານຫັ້ນແຫຼະ ທີ່ເຮັດວຽກແບບວ່າອອກມາດີນະ ແລ້ວກະເປັນກຳລັງໃຈອີກສ່ວນໜຶ່ງພີ່ນ້ອງເນາະ. ອ້າຍຕຽງລາວກໍທັກມາພີ່ນ້ອງເນາະ 1,150,000 ຄ່າສັງກະສີເດີ. ໂດຍ. ອ້າວ ຂອບໃຈ. ຖ່າຍຮູບ. ປ້າ ຫາຍໄປກັບຕາພີ່ນ້ອງເອີຍ ບ້ານໜອງຫານ. ສະບາຍດີເດີ. ໂດຍ ສະບາຍດີເດີ ເບົາເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຫາມແຕ່ຈັກໂມງນີ້ ຫາມເຮືອນໄປ? ເປະປະມານ 8 7 ໂມງ. ນັ້ນ ຄັນ 8 ໂມງນີ້ອ້າຍທັນເດ້ ອ້າຍມາແຕ່ບ້ານໜອງເດີມກໍ 6 ໂມງ. ບໍ່ຈື່ ເພາະວ່າບໍ່ເບິ່ງໂມງ. ເພາະ ແຕ່ວ່າບໍ່ໄດ້ເຂົ້າມາເລີຍ ຢ້ານວ່າບໍ່ທັນ ເພາະວ່າຫຼານເພິ່ນຢາກໃຊ້ລົດພີ່ນ້ອງ ກໍເລີຍບໍ່ໄດ້ມາ. ຫາຍເບິດບາດນີ້ ຕ້ອງຕຳ ຕ້ອງຕຳທາງເທິງພີ່ນ້ອງ. ອັນນີ້ເຮືອນຄົວເກົ່າບໍ່? ໂດຍ. ປ້າ ອີຫຍັງນີ້ນ້ອງຫານ? ກະດູກ ກະດູກຄົນບໍ່ຈັກ? ບໍ່. ກະດູກອີຫຍັງ? ກະດູກສັດ. ໂດຍ. ຫາມຈັກຄົນ? ໃສ່ຈັກຄົນນະ? ປະມານ ໄດ້ບໍ່ 10 ຄົນ? ບໍ່ຮູ້ ຄືຊິໄດ້ 10 ຄົນ. ໄດ້ບໍ່? ແຈ້ງເລີຍທາງນີ້ພີ່ນ້ອງ ບໍ່ມີແນວບັງແລ້ວ ມືດພີ່ນ້ອງ ບໍ່ແຈ້ງປານໃດ. ໄປ ນ້ອງຫານ ເຮືອນພໍ່ເຖົ້າ. ໄປໃສ? ສະບາຍດີເດີ. ສະບາຍດີພໍ່ເຖົ້າ. ສະບາຍດີ. ສະບາຍດີ. ອໍ ສະບາຍດີ ຄວາມເຈັບຢ່າຫາໄດ້ ຄວາມໄຂ້ຢ່າຫາມີເດີ ໝັ້ນຍືນ ສາທຸ. ແມ່ເຖົ້າ ແມ່ເຖົ້າ. ຈົບເຈືອເລີຍພີ່ນ້ອງ. ບ່ອນແຕ່ງກິນພີ່ນ້ອງ. ທາງນີ້ນ້ອງຫານ ໄປເບິ່ງບ່ອນນອນ. ບໍ່ແມ່ນດອກ. ຖ້ວຍບ່ວງ ອຶກກະທຶກເລີຍພີ່ນ້ອງ. ຕອນແລງນອນຢູ່ໃສນ້ອງຫານ? ຮະ? ຄັກໆ ມື້ແລງນີ້ນອນນີ້ເນາະ. ໂດຍ. ໄຟດັບພີ່ນ້ອງ ບໍ່ມີໄຟເລີຍ. ໂດຍ ບໍ່ມີໄຟ. ສະບາຍດີເນາະ. ໂດຍ ສະບາຍດີ. ຄືບໍ່ໃສ່ເສື້ອ ນັກເລງເນາະ. ເອົາໆ ໄປ ໄປຫຼິ້ນໄປ. ອໍ ບໍ່ມີໄຟ ໄຟດັບເລີຍພີ່ນ້ອງ. ບໍ່ໄດ້ຕໍ່ບໍ່? ໄປຕໍ່ເອົາບໍ່? ເຂົາບໍ່ໃຫ້ ເພາະວ່າໄດ້ເຮືອນແລ້ວ. ບໍ່ຮູ້ຄືກັນ ບໍ່ມີ ບໍ່ມີເລີຍ. ເຂົາບໍ່ເປີດ ມື້ຄືນກໍເຂົາບໍ່ເປີດ. ດັບເລີຍ. ໂດຍ. ໂອ້ ສຽງດັງໂພດພີ່ນ້ອງເອີຍ ດັງ. ຂະນະຢືນເບິ່ງຢູ່ເທິງນ້ອງຫານ ຢືນ ຢືນ. ຕ່ຳບໍ່? ບໍ່ ຢືນຢູ່ນີ້ ບໍ່ຕ່ຳ ອັນນະ ສູງ ຂະໜາດຢູ່ເທິງເດ້ພີ່ນ້ອງ. ສະບາຍດີເດີເອື້ອຍເດີ. ໂດຍ ສະບາຍດີ. ຢູ່ດັບບໍ່ມື້ຄືນ? ບໍ່ມີໄຟ? ບໍ່ມີ ບໍ່ມີໄຟ. ນອນຫານກໍບໍ່ຫານນອນ ມີແຕ່ນອນຢູ່ນີ້ເລີຍນະ ບໍ່ມີໄຟ. ຢ້ານເຮັດຫຍັງ? ຢ້ານໂຈນ ຢ້ານ. ໂອ້ ຢ້ານໂຈນມາລັກນີ້. ແມ່ນ. ຢ້ານບໍ່ມີໄຟ ປິດປະຕູໝົດເລີຍ. ໂດຍ ໂດຍ. ເຄີຍຢູ່ແບບມີໄຟ ບັດບໍ່ມີນີ້ ລຳບາກນະ. ໂດຍ. ລຳບາກ. ໂດຍ ເຮັດແນວໃດບາດນີ້? ໂດຍ. ບັດໄດ້ເຮືອນໄຟແລ້ວບໍ່ມີ. ເອີຍ ພີ່ນ້ອງເອີຍ ມີແຕ່ວ່າແບ່ງນຳເຂົາຫັ້ນແຫຼະ ແບ່ງນຳເຂົາ ຕົວຢ່າງວ່າເຈົ້າຂອງເຮືອນນີ້ບໍ່ເສຍຄ່າໄຟກໍໄດ້ ເອົາແຕ່ຕົວຢ່າງວ່າຄອບຄົວຂອງເອື້ອຍເອົາ ຄອບຄົວຂອງອັນນັ້ນ ຫຼາຍຄອບຄົວແລ້ວ ມີແຕ່ຈຸເອື້ອຍເສຍ ເຈົ້າຂອງເຮືອນນະບໍ່ເສຍກໍໄດ້ ເຮັດແບບນັ້ນ. ບໍ່ໃຫ້. ເຂົາບໍ່ໃຫ້. ລອງເວົ້າເບິ່ງ ບ່ອນເຮົາເອົາມື້ນັ້ນເດ້ ເຂົາບໍ່ໃຫ້ບໍ່? ບໍ່ ບໍ່ຫັ້ນ ລອງເວົ້າເບິ່ງ. ລອງເວົ້າເບິ່ງ. ໂດຍ. ໂດຍ. ໄປ ຂຶ້ນເທິງນ້ອງຮານ ບ້ານໃໝ່ບໍ່ ເຮືອນໃໝ່. ທາງນັ້ນກໍຊິກິນເຂົ້າແລ້ວ. ສະບາຍດີເດີ. ກິນເຂົ້ານຳກັນ. ສະບາຍດີ. ສະບາຍດີ ສະບາຍດີ. ເດີ ເດີ. ມາກິນເຂົ້ານຳກັນເດີ. ເອົ້າ ຈັກໂມງແລ້ວນີ້? ຈັ່ງວ່າ. ທ່ຽງແລ້ວ. ສະບາຍດີເດີອ້າຍເດີ. ໄດ້ຫຍັງກິນບັດນີ້? ໄດ້ປາ ປານິນ. ປານິນ. ຄືວ່າມຶນເບິດເລີຍ. ໂອ້ ມັນອັນນັ້ນເດ້. ບໍ່ມີນ້ຳ. ຄົນໄປຄົນມາ. ເຮັດຈັກຄົນນີ້? ສາມ. ສາມຄົນນີ້. ໂດຍ. ໂອ້ ຖືວ່າລວດເລັວທັນໃຈ ຊ່າງມືອາຊີບແລ້ວນີ້. ນີ້ບໍ່? ຊ່າງ ຈັກໜ້ອຍເດີ ໄປກິນເຫຼົ້າຢູ່ເຮືອນ. ຊອຍເຫຼົ້າ. ຊອຍ ຊອຍ ແມ່ນໆ ຊອຍ. ບັດແບກຫາມນີ້ເດ້? ແບກຫາມກະ ຈັກຄົນ? ຈຸ ປະມານ 19 ຄອບຄົວນະ. 19 ຄອບຄົວ. 19 ຄອບຄົວກໍ 19 ຄົນນະ. ແມ່ນ. 19 ຄົນ. ປະມານນັ້ນແຫຼະ ແບກເກົ້າຄົນມັນກໍຍາກເດ້ພີ່ນ້ອງເອີຍ. ມື້ນີ້ແລ້ວບໍ່ມື້ນີ້? ມື້ນີ້ບໍ່? ແມ່ນ. ແຕ່ ຈັ່ງວ່າໂຕນັ້ນ ຫຼັງຄາບໍ່ແລ້ວ ແລ້ວແຕ່ອ້ຽມ. ຫຼັງຄານີ້ຊິບໍ່ແລ້ວ. ໂດຍ ໂດຍ. ຄັນວ່າມີສັງກະສີກໍແລ້ວ. ບໍ່ໄດ້ຊື້ສັງກະສີ ມື້ອື່ນ. ຖ້າມີສັງກະສີແລ້ວ ມ້າງອອກແລ້ວ ມຸງເລີຍ ແລ້ວ ແລ້ວກໍແລ້ວ ທີ່ຄ່ຳໆ ພຸ້ນແຫຼະ. ອໍ. ຄັນມີສັງກະສີເດ້. ບໍ່ມີສັງກະສີ ມື້ອື່ນຊັ້ນ. ໂດຍ. ຊື້. ແລ້ວໄວພີ່ນ້ອງເອີຍ ທັນໃຈອີ່ຫຼີ ແບບ ຄືວ່າຕັດອອກໂຕນີ້ ເຮືອນເກົ່າຕັດເລີຍ ມັນໃຫຍ່ບໍ່? ບໍ່ ແບບເຮົາຂີ້ຄ້ານເຈາະອອກ ຕັດອອກເລີຍ ເພາະວ່າມັນພະ. ໂອ້ ຄິດຖືກແລ້ວຊັ້ນ ບໍ່ຢາກໃຫ້ມັນພະ. ໄປຍ່າງນ້ອງຮານ. ອໍ ມາ ພ ພໍເຊີຍນີ້ ໄມ້ແປ້ນນີ້ເຫຼືອ ມ້າງເອົາໄປເຮັດຄອກໄກ່ໄດ້ພີ່ນ້ອງ. ທາງນີ້ກໍມີປະຕູບໍ່ນ້ອງຫານ? ມີ. ໂອ້ ແຕ່ວ່າປ່ອງອ່ຽມບໍ່ມີ. ໂດຍ. ໂອເຄແລ້ວ ໂອເຄແລ້ວ ໃສ່ສັງກະສີໃໝ່ກະງາມ. ຄັນດຸອັນນີ້ອະນາໄມເຊັດນີ້ມັນກະໃໝ່. ໂດຍ. ງົງໄຟນີ້ແຫຼະພີ່ນ້ອງ ບໍ່ມີໄຟບັດນີ້ ຊິຢູ່ຈັ່ງໃດ? ມີແຕ່ໄປຖາມເດີນ້ອງຫານເດີ. ໂດຍ. ໄປຖາມເຂົາເຈົ້າວ່າຈັ່ງໃດ ຄືນ້ອງສາລີລາວເອົາເດ້ ເຮົາກະເສຍນຳກັນກັບນ້ອງສາລີ ແບ່ງກັນເສຍ. ໂດຍ. ແຕ່ວ່າເຈົ້າຂອງເຮືອນນະບໍ່ເສຍກໍໄດ້ ແບບນັ້ນນະ ເວົ້າກັນເບິ່ງ. ປາໂທ້ ອັນຕະລາຍເດ້ນີ້ ຢຽບແລ່ນໄປເນາະ. ງາມເຕີບ ເຮັດມັນຄາວດຽວ ມື້ດຽວ ລຽບຮ້ອຍ. ມື້ອື່ນສັງກະສີ ປ້າ ບ່ອນນີ້ຕ້ອງບໍ່ມີສັງກະສີຊ້ຳ ນີ້ໆ ບໍ່ເຫັນຊ້ຳ ມີແຕ່ແຜ່ບັດ. ຕິດເລີຍພີ່ນ້ອງເອີຍ ຕິດ ແຕ່ຕັດອອກຫັ້ນແຫຼະ. ໂດຍ ຕັດອອກຫັ້ນແຫຼະ ສ່ຳນີ້. ບໍ່ຕັດມັນກະ ໃບມັນຕົກໃສ່ນະ ໃບມັນຕົກໃສ່ມັນກະ ສັງກະສີມັນກະເປື່ອຍໄວນະ ບໍ່ເຫັນເລີຍ ຕັນ ຕັນເຮືອນຕັນຊານພີ່ນ້ອງເອີຍ ຕັນເຮືອນໃໝ່. ແຕ່ວ່າຍ່າງທາງນີ້ກໍເຫັນ ບໍ່ມີໄຟ. ນ້ອງເອີຍ ມາ ມື້ອື່ນຊື້ສັງກະສີຈັກແຜ່ນອ້າຍ? ຄັນວ່າໂຕ ບໍ່ ຈັກແຜ່ນ ເອົາ ໂອ້ ຈັກແຜ່ນວະ 23 ແຜ່ນ ທັງລົບ 23 ແຜ່ນ ກັບລົບເລີຍ. ໂດຍ ໂດຍ. ແຜ່ນເທົ່າໃດ ແຜ່ນໜຶ່ງ? ຄັນໂຕຖືກຫັ້ນ 38,000 ແຜ່ນໜຶ່ງ. 38. ແມ່ນ. ໂຕແພງໆໜ້ອຍໜຶ່ງອີກ ລອງເບິ່ງ. ໂຕແພງໜ້ອຍໜຶ່ງກໍ 48 ກັບ 50. 50. ແມ່ນ. ຄັນຊັ້ນກໍຊື້ໂຕ 50 ເລີຍຊະ. ເອີ ຄັນໄດ້ໂຕ ຫຼືວ່າ ດີຄືກັນ ມັນ ຫຼືວ່າເຮົາຊິເອົາເງິນໃຫ້ຈຸອ້າຍເລີຍໄປຊື້ ໄດ້ບໍ່? ກໍເຕີມນ້ຳມັນຊ່ຳ 20,000 ນີ້ແຫຼະ. ຊ່ຳເຈົ້າຂອງແລ້ວ. ຢ້ານວ່າເຮົາບໍ່ທັນເດ້ ເຮົາບໍ່ກ້າອັນນັ້ນນະ ທີມງານເຮົາ. ມື້ອື່ນກໍໄປຊື້ ມັນມີລົດ ລົດ ກໍຢືມລົດນັ້ນເດ້ ລົດຕັອກໆອັນນີ້ ໃສ່ນ້ຳມັນ. ໃສ່ນ້ຳມັນ. ເອີ ຄັນໄດ້ກໍ ຄັນວ່າຢືມໄດ້ກໍບໍ່ເປັນຫຍັງ ແຕ່ວ່າມັນ ຄັນລົດຕັອກໆກໍຊ່ຳ 50 ຊະ. ເພື່ອພວກອ້າຍບໍ່ທັນນີ້. ເຮົານີ້ບໍ່ທັນແນ່ນອນ ເຮົາບໍ່ທັນ. ລາວຊິຢືມລົດໃຜເນາະ 50,000 ນີ້. ເອົາແນວນີ້ຊະ 100,000 ເອົາ. ເອີ ຊ່ຳ 100,000 ຄືຢູ່. 100,000 ຊິເອົາເງິນໃຫ້ເລີຍຈັ່ງ. ຊ່ຳ 100,000 ໃຫ້ເຈົ້າຂອງລົດມັນຊະ. ແມ່ນ. ນ້ຳມັນກໍປະມານ 50,000 50,000 ເຈົ້າຂອງລົດເພິ່ນຈັ່ງ ຊ່ອຍໆກັນຫັ້ນແຫຼະ ຄັນຊິວ່າຊື້ມັນກໍບໍ່ໄດ້ຫັ້ນແຫຼະ ຊ່ອຍໆກັນ. ກໍ ມັນແຕ່ຊິໄລ່ສັງກະສີ ແລ້ວກໍຊິໄລ່ຄ່ານ້ຳມັນລົດອີກ. ແມ່ນ. ແລ້ວກໍຕະປູເດີ ລືມຕະປູກຸບ. ຕະປູກຸບ ບໍ່ພໍເດ້ ຫ້າກັບຕະປູກຸບ. ຫ້າບໍ່? ກັບເທົ່າໃດກໍ? ນຳເຮົາກໍມີໂຕເກົ່າ. ມີໂຕເກົ່າ. ສາມາດຊື້ເຕີມຍັງສອງກັບກໍໄດ້. ເອີ. ສອງກັບ ມີບໍ່ໂຕເກົ່າ? ມີ. ໂດຍ ໂດຍ. ຄັນມີກໍດີ. ຊື້ເພີ່ມອີກສອງກັບ. ຄັນພໍກໍບໍ່ຊື້ກໍດີ ຢ້ານມັນບໍ່ພໍນະ. ຢ້ານມັນບໍ່ພໍ. ຢ້ານຫຼົບໄປຫຼົບມາ ກັນ ຈັກໜ້ອຍອີກເສຍອີກເງິນ 100,000 ອີກ ກັບໄປກັບມາ. ແມ່ນ. ເພາະຄັນບໍ່ນັ້ນກໍເຮົາກໍເສຍຈົນໄປພໍແລ້ວ ໄປເລີຍພຸ້ນລະເນາະ. ໄປຕອນແລງມາ. ເອີ ຄັນໄດ້ກໍບໍ່ເປັນຫຍັງ. ຢ້ານຈະວ່າຢືມລົດຕິ ມັນບໍ່ໄດ້. ຂ້ອຍກໍບໍ່ມີລົດຄືກັນ ເພິ່ນກໍບໍ່ມີລົດ. ແນວໃດ ຫາແລ້ວພີ່ນ້ອງນະ ບ່າວຝົນກໍໄປເລີຍ ບໍ່ວ່າງຊ້ຳ. ບ່າວຝົນວ່າງບໍ່ຍາກ ຕົວຢ່າງວ່າໃສ່ໄອ້ຕຽງ ໄອ້ຕຽງແຮງບໍ່ທັນອີກ ຕອນເຊົ້າລະບໍ່ທັນ. ມື້ອື່ນເຮົາຊິຂຶ້ນອັນນັ້ນແລ້ວ ຂຶ້ນກະລຶມ. ຂຶ້ນກະລຶມແລ້ວ ບໍ່ໄດ້ມາທາງນີ້ແລ້ວບັດນີ້. ໄປຝາກຈຸອ້າຍນະ ເຮັດແນວໃດກໍແລ້ວແຕ່ ບໍ່ໄດ້ມານະ. ຂຶ້ນກະລຶມກ່ອນສອງມື້. ເພິ່ນພ້າວແລ້ວເດ້ ຢາກຂຶ້ນເຮືອນໃໝ່ນີ້ເດ້ ຢາກຂຶ້ນນອນຢູ່ເທິງ ຊິເຮັດຈັ່ງໃດ? ໃຫ້ໄວໆນີ້ເດີ. ໄວໆ ຊິເປັນຫຍັງກໍຂຶ້ນ. ໄວໆ ແຕ່ວ່າໃຫ້ເຈົ້າຂອງອັນສ້າງເຮັດເຮືອນມາມອບໃຫ້ເພິ່ນນີ້. ມອບເຮືອນ ໜາວເດ້ ນອນຢູ່ຂ້າງລ່າງນີ້ ເພິ່ນນອນສອງ ຈັກ ບໍ່ 2 ວັນ ໄປ 2 ວັນແລ້ວກໍ ຊິວ່າຈັ່ງໃດ ມອບເຮືອນມອບຊານນີ້ກໍມາມອບຫັ້ນແຫຼະ. ແຕ່ວ່າຊິມອບຕອນນີ້ກໍບໍ່ທັນ ບໍ່ທັນແລ້ວເດ້. ຕອນນີ້ແມ່ນບໍ່ທັນ. ແຕ່ມາມອບ ມາແຕ່ກະລຶມວ່າຊັ້ນຊະ 2 ວັນ. ມື້ອື່ນ 2 ວັນ ມື້ອື່ນໄປ ມື້ຮື ມື້ ມື້ອື່ນດອກ ເພິ່ນພ້າວຢາກຂຶ້ນນອນ ເປັນແນວໃດເຮືອນໃໝ່ຫັ້ນນະ ຝັນດີບໍ່ເນາະ? ຝັນດີຢູ່ບໍ່? ຊິລ່ຳຊິລວຍຢູ່ບໍ່ ວ່າຊັ້ນຊະ. ບໍ່ລ່ຳບໍ່ລວຍເດ້ ຄັນເຮັດ ໂອ້ຍ ຄັນເຮືອນຄຳເຮືອນຄູນ ເວົ້າບໍ່ໄດ້ເດ້ວ່າຖືກເລກ ບໍ່ລວຍ. ຄັນໄດ້ເຮືອນແລ້ວກໍນອນ ແມ່ນ ຕ້ອງເຮັດ ເລີຍ ຕ້ອງທຳງານ ຕ້ອງຫາ. ເລກກໍຄືກັນ ຄັນບໍ່ຊື້ກໍບໍ່ຖືກ. ເວົ້າຫຍອກກັນຊື່ໆດອກ. ໂດຍໆ ບັດອັນນັ້ນເດ້ ບ່ອນອີ່ຫຍັງເຂົາເອີ້ນ? ໂອ້ ບ່ອນອັນນັ້ນບໍ່? ນີ້ ບ່ອນເຮັດເຕົາໄຟໝ່ອງນີ້ ເຕົາໄຟເບື້ອງນັ້ນເລີຍ ໃກ້ປະຕູເລີຍ. ໃກ້ປະຕູ ໃກ້ປະຕູເລີຍ ສະບາຍ ເຂົາຖອກນ້ຳເຂົາອອກ ເຂົາເຮັດຕາມອັນພາສາບ້ານນອກເຮົານີ້ແຫຼະ. ເຮັດງາມໆເດີ. ກໍ ເບິດສ່ຳນີ້ ນັ້ນແຫຼະ. ຄວາມງາມ ຄັນເຮົາຊິເຮັດງາມກໍ ໂດຍ ເພິ່ນກໍຍັງໃຊ້ເວລາອີ່ຫຍັງຫັ້ນນະ ເພິ່ນພ້າວຢາກແລ້ວນັ້ນນະ. ໂດຍ ໂອເຄ ອ້າຍແດງລະໂທຫາກ່ອນ ເອົາໂທລະສັບມານີ້ແດ່. ອ້າຍແດງພີ່ນ້ອງ ຊ່າງແດງ. ໂທລະສັບຄ້າງ. ລຽບຮ້ອຍພີ່ນ້ອງເນາະ ໂອນເງິນໃຫ້ອ້າຍຊ່າງແດງພີ່ນ້ອງເນາະ ເພາະວ່າແມ່ພິມລາວ ມາສ່ອງເບື້ອງມັນແຫ້ງ ບໍ່ມີນ້ຳຕາເລີຍ. ແມ່ພິມລາວໃຫ້ໂບນັດວ່າຊັ້ນຊະ ໃຫ້ແກ່ອ້າຍແດງເພິ່ນ ທີມງານຫັ້ນແຫຼະ ທີ່ເຮັດວຽກແບບວ່າອອກມາດີນະ ແລ້ວກະເປັນກຳລັງໃຈອີກສ່ວນໜຶ່ງພີ່ນ້ອງເນາະ. ອ້າຍຕຽງລາວກໍທັກມາພີ່ນ້ອງເນາະ ປະມານນີ້ພໍ່ແມ່ພີ່ນ້ອງເນາະ. ບາດນີ້ເອົາເງິນໃຫ້ນ້ອງຫານກ່ອນ ໄປຊື້ສັງກະສີມື້ອື່ນພີ່ນ້ອງເນາະ ບໍ່ຮູ້ວ່າເທົ່າໃດ. ນີ້ຊຸດໜຶ່ງຂອງໝາກໄຂ່ຫຼັງແຫຼະໝົດ. ພໍ່ນ້ອງຫານວ່າຊິໄປຊື້ ບາງທີກໍໄປຊື້ມື້ນີ້ ບາງທີກໍມື້ອື່ນ. ແຜ່ນ 50 ພັນ ຄູນ 23 ແຜ່ນ 1,150,000 ກີບ. ຂອງຢານີ້ໄດ້ຊັ້ນນະ ຂ້ອຍບໍ່ລືມດອກຢາ ຂອງຢາ 1,150,000 ກີບ. ນີ້ ຕົວນີ້ນີ້ ຕົ້ມກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1,150,000 ຄ່າສັງກະສີເດີ. ໂດຍ. ອ້າວ ຂອບໃຈ. ຖ່າຍຮູບເປັນບໍ່? ຢູ່ລຸ່ມ ບຳລຸງແລ້ວ ກົດຢູ່ລຸ່ມກໍໄດ້ ກົດບາດໜຶ່ງ ງາເຮົາອາປາປອນ ໄປແຍກສ່ຳກັນເລີຍນະ. ໂອເຄ ໄດ້ເລີຍ. ອັນນີ້ນີ້ສັງກະສີເດີ. ໂດຍ. ຢຸດແລ້ວບໍ່ຈັກ 100,000 ນ້ຳມັນລົດ. ອ້າວ ໂດຍ. ເບິດ ຊິວ່າເບິດກໍຍັງ. ຕົວນີ້ຕົ້ມກ່ອນເດີນີ້ເດີ ເຈົ້າຄະລຳລາວແນວດຽວນະ ແນວອື່ນ ຄະລຳພ້ອມກິນຢາ. ໄປ ບາດນີ້ ໝົດແລ້ວ ຕົວນີ້ເຕັງເລີຍ. ມາ ຂອບໃຈ. ເບິ່ງຈ້າໝົດ ແຕ່ວ່າຄະລຳ ໄດ້ຢູ່ ລຽບຮ້ອຍເດ້ອ້າຍ. ໂດຍ ໂດຍ. ແມ່ນແຕ່ວ່າຄັນຊິໄປກໍໄປ. 1,150,000 ແລ້ວກໍຄ່ານ້ຳມັນອີກ 100,000. ໂດຍ ຊິໄປມື້ນີ້ກໍໄດ້ ໄປມື້ອື່ນກໍດີ ແລ້ວແຕ່ ເພາະວ່າທາງເຮົາກໍຊິເດີນທາງໄປກະລຶມກ່ອນ ພີ່ນ້ອງເນາະ. ນ້ອງມາກອກລະບອນຢູ່ຫວາ? ອັນນີ້ກໍເຮັດຢູ່ ພີ່ນ້ອງ. ເຮົາໃຫ້ແກໃນດາວ ຄັກໆໆ ເຮືອນແຕ່ງ. ມາ ຍ່າງທາງນັ້ນ ທາງນັ້ນ ລົບກວນເນາະ. ສູ້ໆເດີ ສູ້ໆອ້າຍ. ໂອເຄ ບາດນີ້ ນີ້ໆ ທາງນີ້ ອ້າຍເພິ່ນມາຊ່ອຍ ພີ່ນ້ອງ ບໍ່ໄດ້ຈ້າງ. ໂດຍ. ຊ່ອຍກັນ. ເອົາ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ຊັບພອດຊ່ວຍເຫຼືອ. ເງິນເມື່ອກີ້ກໍເປັນເງິນຂອງແມ່ພິມຫັ້ນແຫຼະ. ໂດຍ. ໂດຍ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈລວມໆເລີຍ ທີ່ເຮັດເຮືອນຊານໃຫ້ທຸກສິ່ງທຸກຢ່າງ. ໂດຍ. ກ່ອນອື່ນໝົດນ້ອງກໍຂໍອວຍພອນພວກແມ່ໆ ຜູ້ໃຫຍ່ໃຈບຸນ ທີ່ຊັບພອດນ້ອງ ແລ້ວກໍຄອບຄົວນ້ອງ ຫຼາຍສິ່ງຫຼາຍຢ່າງ ແນວກິນແນວຢາກ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນເດີ ແລະ ນ້ອງຈະບໍ່ລືມບຸນຄຸນໃນອັນຍິ່ງໃຫຍ່ຄັ້ງນີ້. ນ້ອງຈະບໍ່ລືມບຸນຄຸນ. ຂອບໃຈຫຼາຍໆເດີ. ສາທຸ. ສາທຸ. ໄດ້ໆ. ແລ້ວກະຂອບໃຈເບົາເຈັບ ແລ້ວກະເບົາພົນ ແລ້ວກະທີມງານສາຍບຸນລາວໃຕ້. ຂອບໃຈຫຼາຍໆເດີ. ຄັນບໍ່ມີພວກອ້າຍໃນມື້ນັ້ນ ນ້ອງກໍບໍ່ຮອດໃນມື້ນີ້. ໂດຍໆ ສາທຸ ໂດຍ ໂດຍ ໄປພັກຜ່ອນໄດ້ນ້ອງ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານນະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນອັນຍິ່ງໃຫຍ່ເນາະ. ຈັ່ງໃດກໍຂໍອວຍພອນອວຍໄຊໃຫ້ແກ່ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວເຈັບຂໍກ່າວຄຳວ່າ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງນະ. ບາຍບາຍ ພີ່ນ້ອງນະ.